ານສົດໃສ ງາມວິໄລ ໂອ້ ປ່າໄມ້ເມືອງລາວ. ກົມຜະລິດກະສິກຳ ແມ່ນກົມວິຊາສະເພາະໜຶ່ງ ເປັນເສນາທິການໃຫ້ແກ່ກົມໃຫຍ່ພະລາທິການກອງທັບໃນການຜະລິດກະສິກຳ, ມີບົດບາດໃນການຊີ້ນຳນຳພາການປູກຝັງ, ລ້ຽງສັດ ຕາມຄຳຂວັນ ສີ່ປູກ ສີ່ລ້ຽງ ຂອງກົມໃຫຍ່ພະລາທິການກອງທັບວາງອອກ ເພື່ອຕອບສະໜອງສະບຽງອາຫານໃຫ້ແກ່ກອງທັບ. ຊຸມປີຜ່ານມາ, ຄະນະພັກຄະນະນຳກົມໃຫຍ່ພະລາທິການກອງທັບ ກໍຄືຄະນະພັກກົມຜະລິດ ໄດ້ເອົາໃຈໃສ່ຊີ້ນຳການຜະລິດ ເປັນຕົ້ນ ການປູກຝັງ ເຊັ່ນ ໄມ້ອຸດສາຫະກຳ, ໄມ້ໃຫ້ໝາກ ແລະ ພືດລົ້ມລຸກຕາມລະດູການ. ການລ້ຽງສັດແມ່ນສັດໃຫຍ່, ສັດນ້ອຍ ປະເພດງົວ, ຄວາຍ, ໝູ, ເປັດ, ໄກ່, ປາ ແລະ ອື່ນໆ ເພື່ອແກ້ໄຂຊີວິດການເປັນຢູ່ຂອງພະນັກງານນັກຮົບປະຈຳວັນໃຫ້ກິນອີ່ມ, ນຸ່ງອຸ່ນ ຕາມລະບອບອັດຕາຂອງຂັ້ນເທິງກຳນົດໄວ້ ແລະ ນອກນັ້ນຍັງຜະລິດເປັນສິນຄ້າຂາຍອອກສູ່ທ້ອງຕະຫຼາດ, ສ້າງລາຍຮັບເຂົ້າກົມກອງ. ວຽກງານຜະລິດກະສິກຳແມ່ນວຽກງານໜຶ່ງທີ່ນອນຢູ່ໃນຂະແໜງພະລາທິການກອງທັບປະຊາຊົນລາວ, ເຊິ່ງກວມເອົາບັນດາວຽກງານຜະລິດກະສິກຳໃນກອງທັບ ເຊັ່ນ ການປູກຝັງ, ການລ້ຽງສັດ ເພື່ອຜະລິດເປັນສະບຽງຮັບໃຊ້ ແລະ ແກ້ໄຂຊີວິດການເປັນຢູ່ປະຈຳວັນຂອງກົມກອງ ແລະ ຜະລິດເປັນສິນຄ້າຮັບໃຊ້ສັງຄົມ ເພື່ອສ້າງລາຍຮັບໃຫ້ແກ່ກົມກອງ, ໂດຍເລີ່ມຈາກການເພີ່ມພູນຜະລິດຜົນ ຕາມຄຳຂວັນ ສີ່ປູກ ສີ່ລ້ຽງ ຂອງກົມໃຫຍ່ພະລາທິການວາງອອກ. ພ້ອມດຽວກັນນີ້, ວຽກງານຜະລິດກະສິກຳແມ່ນວຽກງານໃຈກາງໜຶ່ງຂອງວຽກງານກໍ່ສ້າງພື້ນຖານເສດຖະກິດ, ຕິດພັນກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ກໍ່ສ້າງເສດຖະກິດພະລາທິການແນວຫຼັງຍຸດທະສາດຂອງກອງທັບປະຊາຊົນລາວ. ໃນໄລຍະຜ່ານມາ, ຄະນະພັກຄະນະບັນຊາກົມຜະລິດກະສິກຳ ກົມໃຫຍ່ພະລາທິການກອງທັບ ແມ່ນເປັນເຈົ້າການຈັດຕັ້ງປະຕິບັດຊີ້ນຳນຳພາໃຫ້ແກ່ພະນັກງານວິຊາການປູກການລ້ຽງພາຍໃນກົມກອງແລ້ວ, ຍັງໄດ້ຊີ້ນຳບັນດາກຳລັງຫຼວງ, ກຳລັງທ້ອງຖິ່ນ, ວິທະຍາຄານ, ໂຮງໝໍ, ໂຮງຮຽນ ທີ່ທຳການຜະລິດ ເປັນຕົ້ນແມ່ນ ໄດ້ຊີ້ນຳໂດຍກົງບັນດາກົມກອງທີ່ຂຶ້ນກັບກົມຜະລິດກະສິກຳ ເຊັ່ນ ຢູ່ຂັ້ນກະຊວງ ແມ່ນໄດ້ປັບປຸງບັນດາຫົວໜ່ວຍການຜະລິດກະສິກຳຂອງກະຊວງ ໄປຕາມທິດການໄລ່ລຽງເສດຖະກິດ ແລະ ການຍົກສູງຄຸນນະພາບຂອງການຜະລິດຂຶ້ນຕື່ມ. ໃນປັດຈຸບັນນີ້ມີທັງໝົດ 10 ກົມກອງ, ສາມກົມກອງແມ່ນມອບພັນທະໃຫ້ກະຊວງປ້ອງກັນປະເທດ ເຊັ່ນ ກຸ່ມຜະລິດຄົບວົງຈອນເລກ 1, ກອງຜະລິດກະສິກຳເລກ 2 ແລະ ກອງຜະລິດກະສິກຳເລກ 3. ເຊິ່ງໄລຍະ 1 ປີຜ່ານມາ ສາມາດມອບພັນທະໃຫ້ກະຊວງໄດ້ທັງໝົດ 4 ຕື້ກວ່າກີບ ແລະ ເຈັດກົມກອງແມ່ນເປັນກົມກອງລ້ຽງສັດໃຫຍ່ ທີ່ໄດ້ປົກປັກຮັກສາລ້ຽງດູສັດໃຫຍ່ ເຊັ່ນ ງົວ, ຄວາຍ ແລະ ແກະຈຳນວນໜຶ່ງ. ກົມຜະລິດກະສິກຳຂອງເຮົາໄດ້ເປັນເສນາທິການໃຫ້ແກ່ກົມໃຫຍ່ພະລາທິການ ເວົ້າລວມ, ເວົ້າສະເພາະທິດຊີ້ນຳນຳພາ ໃຫ້ແກ່ກຳລັງຫຼວງ, ກຳລັງທ້ອງຖິ່ນ, ວິທະຍາຄານ, ໂຮງຮຽນ, ໂຮງໝໍ ທີ່ເຮັດການຜະລິດ ແລະ ໄດ້ຊີ້ນຳໂດຍກົງບັນດາກົມກອງຂຶ້ນກັບກົມຜະລິດກະສິກຳ ເຊັ່ນ ຢູ່ຂັ້ນກະຊວງແມ່ນໄດ້ປັບປຸງບັນດາຫົວໜ່ວຍການຜະລິດກະສິກຳຂອງກະຊວງໄປຕາມທິດໄລ່ລຽງເສດຖະກິດ ແລະ ຍົກສູງຄຸນນະພາບໃນການຜະລິດຂຶ້ນ. ປັດຈຸບັນ ກົມຜະລິດກະສິກຳຂອງເຮົາມີຢູ່ 10 ກົມກອງຂຶ້ນກັບເນາະ. ຢູ່ໃນນີ້ມີສາມກົມກອງແມ່ນສ້າງລາຍຮັບເພື່ອມອບພັນທະໃຫ້ກະຊວງປ້ອງກັນປະເທດ ເຊັ່ນ ມີກຸ່ມຜະລິດຄົບວົງຈອນເລກ 1 ທີ່ຕັ້ງຢູ່ບ້ານໂພນສະຫວັນ ເມືອງທ່າພະບາດ ແຂວງບໍລິຄຳໄຊ, ກອງຜະລິດເລກ 2 ຕັ້ງຢູ່ບ້ານບົວ ເມືອງນາຊາຍທອງ ນະຄອນຫຼວງວຽງຈັນ ແລະ ກອງຜະລິດເລກ 3 ຕັ້ງຢູ່ໜອງປິວ ເມືອງຄຳ ແຂວງຊຽງຂວາງ ແລະ ນອກຈາກນັ້ນຍັງມີເຈັດກົມກອງທີ່ເປັນຄັງລ້ຽງສັດໃຫຍ່ ນະ ໂດຍສະເພາະແມ່ນການລ້ຽງງົວຄວາຍນະ ຄືກອງລ້ຽງສັດໃຫຍ່ເລກ 4 ຕັ້ງຢູ່ເມືອງຕະໂອ້ຍ ແຂວງສາລະວັນ, ກອງລ້ຽງສັດໃຫຍ່ເລກ 5 ຕັ້ງຢູ່ທົ່ງສາມຊອກ ເມືອງວຽງທອງ ແຂວງບໍລິຄຳໄຊ ແລະ ກອງລ້ຽງສັດໃຫຍ່ເລກ 6 ແມ່ນຕັ້ງຢູ່ທົ່ງເປີ ເມືອງມອກ ແຂວງຊຽງຂວາງ ແລະ ກອງຜະລິດເລກ 7 ຕັ້ງຢູ່ປາກເຊປຽນ ເມືອງປະທຸມພອນ ແຂວງຈຳປາສັກ, ກອງຜະລິດເລກ 8 ຕັ້ງຢູ່ທົ່ງຜາເຈຍ ເມືອງນານ ແຂວງຫຼວງພະບາງ, ກອງຜະລິດເລກ 9 ຕັ້ງຢູ່ພູເກງ ເມືອງແປກ ແຂວງຊຽງຂວາງ ແລະ ກອງຜະລິດເລກ 10 ຕັ້ງຢູ່ພູຈອມກຸບ ເມືອງຊຳເໜືອ ແຂວງຫົວພັນ. ນອກຈາກນັ້ນແລ້ວເນາະ ພວກເຮົາກໍຍັງໄດ້ຊີ້ນຳນຳພາບັນດາກົມກອງດັ່ງກ່າວນີ້ ເຮັດວຽກງານກ່ຽວກັບການສະໜອງເບ້ຍໄມ້ ໂດຍການກຸມຕົນເອງເນາະ ຄືວ່າມອບໃຫ້ແຕ່ລະກົມກອງສ້າງສວນກ້າເປັນຂອງຕົນເອງ ໃນເມື່ອຮອດລະດູການປູກຕົ້ນໄມ້ປະຈຳປີ ໃນແຕ່ລະປີຫັ້ນ ກົມກອງດັ່ງກ່າວກໍໄດ້ນຳເອົາຜະລິດຕະພັນຂອງຕົນເອງໄປນຳໃຊ້ເຂົ້າໃນການປູກຢູ່ພາຍໃນຄ້າຍຄູຂອງຕົນເອງ ເພື່ອປັບປຸງໃຫ້ເປັນຄ້າຍຄູສີຂຽວ. ການກະກຽມປູກຕົ້ນໄມ້ໃນປີນີ້, ກົມຜະລິດກະສິກຳໄດ້ຮັບທິດຊີ້ນຳຈາກຄະນະພັກອົງການກົມໃຫຍ່ພະລາທິການກອງທັບ, ກໍຄືຄຳສັ່ງແນະນຳຂອງທ່ານລັດຖະມົນຕີກະຊວງປ້ອງກັນປະເທດ ໃຫ້ຈັດຕັ້ງພິທີປູກຕົ້ນໄມ້ແຫ່ງຊາດ ແລະ ວັນອະນຸລັກສັດນ້ຳສັດປ່າແຫ່ງຊາດ ປະຈຳປີ 2026 ຢູ່ທີ່ກອງພັນທະຫານຮາບຍານເກາະທີ 11 ແລະ ສະໜາມຍິງປືນອາຊຽນຫຼັກ 27. ວຽກງານການກະກຽມປູກຕົ້ນໄມ້ໃນປີນີ້ເນາະ ທາງກົມຜະລິດກະສິກຳຂອງເຮົາ ໂດຍໄດ້ຮັບການຊີ້ນຳຈາກກົມໃຫຍ່ພະລາທິການ ກໍຄືຄຳສັ່ງຂອງທ່ານລັດຖະມົນຕີກະຊວງປ້ອງກັນປະເທດ ໃຫ້ຈັດຕັ້ງພິທີປູກຕົ້ນໄມ້ແຫ່ງຊາດ ແລະ ວັນອະນຸລັກສັດນ້ຳສັດປ່າ ປະຈຳປີ 2026 ນີ້ຂຶ້ນ ໂດຍກຳນົດເອົາມີສອງຈຸດເນາະ. ຈຸດທີໜຶ່ງເນາະ ແມ່ນກອງພັນໃຫຍ່ທະຫານລາບຍານເກາະທີ 11 ເນາະ ແລະ ສະໜາມຍິງປືນຫຼັກ 27. ກອງພັນໃຫຍ່ທະຫານລາບຍານເກາະທີ 11 ນີ້ ເບ້ຍໄມ້ທັງໝົດທີ່ຈະເອົາໄປປູກຢູ່ນີ້ແມ່ນ 1600 ກວ່າເບ້ຍ ແລະ ປ່ອຍປາ ເນື່ອງຈາກວ່າເຂົາເຈົ້າມີພື້ນທີ່ປ່ອຍປາ ລ້ຽງປາຫັ້ນເນາະ ມີເນື້ອທີ່ໜອງປາຢູ່ປະມານ 6 ເຮັກຕາກວ່າ ແລະ ເຮົາໄດ້ສ້າງແຜນການເພື່ອປ່ອຍປາຈຳນວນ 120,000 ໂຕ ແລະ ສຳລັບສະໜາມຍິງປືນຫຼັກ 27 ຫັ້ນ ແມ່ນຄາດກະເບ້ຍໄມ້ 1000 ກວ່າເບ້ຍ ຖືວ່າສ້າງພື້ນຖານແຕ່ນີ້ໄປຮອດປີ 2029 ເພື່ອເຮັດແນວໃດໃຫ້ສະຖານທີ່ແຫ່ງນີ້ປົກຄຸມໂດຍທັດສະນີຍະພາບສີຂຽວ ໜ້າຢູ່ ເປັນກົມກອງໜຶ່ງທີ່ເປັນຕົວແບບຂອງກະຊວງປ້ອງກັນປະເທດຂອງເຮົາ. ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ, ສະຫາຍພັນເອກ ບຸນນຳ ບຸນນາດີ ຮອງຫົວໜ້າກົມຜະລິດ ກົມໃຫຍ່ພະລາທິການກອງທັບ ຍັງໃຫ້ຮູ້ຕື່ມວ່າ ວັນປູກຕົ້ນໄມ້ແຫ່ງຊາດປີນີ້, ພັກລັດຖະບານໄດ້ກຳນົດເອົາວັນທີ 1 ມິຖຸນາຂອງທຸກໆປີ ເປັນວັນປູກຕົ້ນໄມ້ແຫ່ງຊາດ, ກົງກັບວັນເດັກນ້ອຍສາກົນ ເພື່ອປູກຈິດສຳນຶກໃຫ້ແກ່ເຍົາວະຊົນ, ອະນຸຊົນ ກໍຄືທົ່ວສັງຄົມ ໃຫ້ເຫັນໄດ້ເຖິງຄວາມສຳຄັນຂອງປ່າໄມ້, ການປົກປັກຮັກສາພັດທະນາປ່າໄມ້ ແລະ ນຳໃຊ້ປ່າໄມ້ໃຫ້ຍືນຍົງ ແລະ ໄປຕາມທິດການພັດທະນາແບບຍືນຍົງ, ເຕີບໂຕສີຂຽວ 70 ສ່ວນຮ້ອຍຂອງພາຍໃນປະເທດ, ກາຍເປັນທ່າແຮງ ແລະ ເປັນອົງປະກອບທີ່ສຳຄັນໃນເສດຖະກິດແຫ່ງຊາດ. ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ, ຂ້າພະເຈົ້າໃນນາມຕາງໜ້າໃຫ້ຄະນະນຳຂອງກົມຜະລິດກະສິກຳ ເພື່ອສະແດງຄວາມຮູ້ສຶກຕໍ່ຄວາມສຳຄັນຂອງວັນປູກຕົ້ນໄມ້ແຫ່ງຊາດ. ແມ່ນແນໃສ່ປູກຈິດສຳນຶກໃຫ້ອະນຸຊົນ, ເຍົາວະຊົນຂອງຊາດ ກໍຄືລູກຫຼານຜູ້ເກີດໃໝ່ໃຫຍ່ລຸນ ໃຫ້ມີສະຕິຕື່ນຕົວ ຮັກ ແລະ ຫວງແຫນປ່າໄມ້ ແລະ ຊັບພະຍາກອນປ່າໄມ້ ທັງການປຸກລະດົມຂົນຂວາຍໃຫ້ປວງຊົນລາວເຂົ້າຮ່ວມໃນການຄຸ້ມຄອງ, ປົກປັກຮັກສາ ແລະ ພັດທະນາປ່າໄມ້, ແນໃສ່ເຮັດໃຫ້ປ່າໄມ້ມີຄວາມສົມບູນ, ກາຍເປັນທ່າແຮງ ແລະ ກາຍເປັນອົງປະກອບສຳຄັນໃນໂຄງປະກອບເສດຖະກິດແຫ່ງຊາດ. ເພື່ອເປັນການປະກອບສ່ວນໃນການສ້າງຄວາມສົມດຸນໃຫ້ແກ່ທຳມະຊາດ, ກໍຄືການປະກອບສ່ວນໃຫ້ແກ່ສັງຄົມ ໃນການປູກຕົ້ນໄມ້ໃຫ້ເປັນປ່າ, ເວົ້າລວມ, ເວົ້າສະເພາະ ແມ່ນການສ້າງໃຫ້ກົມກອງມີສີຂຽວສະອາດງາມຕາເນາະ. ອີກເທື່ອໜຶ່ງ ໃນນາມກົມວິຊາສະເພາະ ເນື່ອງໃນໂອກາດວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດປະຈຳປີ 2026 ນີ້, ຈົ່ງພ້ອມກັນປະຕິບັດຄຳຂວັນທີ່ວ່າ ປູກຕົ້ນໄມ້ໃນວັນນີ້ ເພື່ອລູກຫຼານໃນວັນໜ້າ. ຈົ່ງພ້ອມກັນປູກຕົ້ນໄມ້ໃຫ້ເປັນປ່າ ເພື່ອເປັນສິນຄ້າ ແລະ ປະກອບສ່ວນໃນການປົກປັກຮັກສາສິ່ງແວດລ້ອມ ເພື່ອຫຼຸດຜ່ອນການປ່ຽນແປງຂອງດິນຟ້າອາກາດ. ຊົມເຊີຍວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ ຄົບຮອບ 46 ປີ ຢ່າງສຸດໃຈ. ເບີກບານສົດໃສ ງາມວິໄລ ໂອ ປ່າໄມ້.